ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງບັນຍາກາດຂອງມວນຊົນທົ່ວສາລະທິດທີ່ຫຼັ່ງໄຫຼລົງສູ່ທ່າວັດຈັນ ເພື່ອໄຫຼເຮືອໄຟໃນງານບຸນອອກພັນສາໃນປີນີ້ ດ້ວຍບັນຍາກາດຄຶກຄື້ນຫຼາຍ. ປະເພນີໄຫຼເຮືອໄຟແມ່ນມີແຕ່ບູຮານະການ, ໂດຍມີຄວາມເຊື່ອຫຼາຍຢ່າງ ເຊັ່ນ ການບູຊາຂໍຂະມາແມ່ຄົງຄາ, ກໍຄືແມ່ນ້ຳທີ່ເຮົາໃຊ້ອາບ, ດື່ມ, ກິນ ແລະ ນຳໃຊ້ເຂົ້າສູ່ການຜະລິດ. ຕໍ່ກັບມື້ບຸນອອກພັນສາປີນີ້, ໃນຕອນຄ່ຳ, ຊາວໜຸ່ມຍິງສາວ, ຜູ້ເຖົ້າ, ຜູ້ແກ່ ແລະ ລູກຫຼານ ພາກັນເຮັດເຮືອໄຟໂຄກ ແລະ ເຮືອໄຟນ້ຳ ປະດັບປະດາດ້ວຍຄວາມສວຍງາມ. ສ່ວນຢູ່ທ່າວັດຈັນ ນະຄອນຫຼວງວຽງຈັນ ໄດ້ມີມວນຊົນທົ່ວທຸກສາລະທິດ ໄດ້ມຸ່ງໜ້າສູ່ທ່າວັດຈັນ ເພື່ອໄຫຼເຮືອໄຟນ້ຳ ດ້ວຍບັນຍາກາດຄຶກຄື້ນ ແລະ ບາງຄົນໄດ້ມີຄວາມເຊື່ອ ແລະ ປາດຖະໜາ ເພື່ອໄປບູຊາຂໍຂະມາ ຂໍພອນ, ໂດຍບາງຄົນເຮັດເຮືອໄຟມາແຕ່ເຮືອນ ແລະ ບາງຄົນມາຊື້ເຮືອໄຟຢູ່ ນະ ສະຖານທີ່. ໂດຍ ຄົນດຽວ ມື້ນີ້ເຮັດໄດ້ 50 ອັນ ຄົນດຽວ. ຂັ້ນຕອນຂອງການເຮັດນີ້ຍາກບໍ່? ກະບໍ່ຫຍຸ້ງຍາກປານໃດ ເພາະວ່າເຮົາມີປະສົບການເຮັດມາແລ້ວຫັ້ນນະ ກະບໍ່ຫຍຸ້ງຍາກປານໃດ ແຕ່ກະໃຊ້ເວລາຢູ່ ອັນໜຶ່ງນີ້ກະປະມານ 20 ຫາ 30 ນາທີໄດ້. ໂດຍ ຂາຍທຸກປີບໍ່? ໂດຍ ຂາຍທຸກປີ. ປົກກະຕິຢູ່ສະຫວັນນ້ອງຈະຂາຍຕະຫຼອດເລີຍ ຕອນຮຽນກໍຈະຂາຍ ແລະ ຫຼັງຈາກຈົບແລ້ວມາເຮັດວຽກຢູ່ພີ້ ກໍເລີຍມາຂາຍອີກ. ແມ່ນໆ ມາຂາຍທຸກປີ. ຂາຍທຸກປີເດ້. ການຂາຍເດ້ ເປັນຄືແນວໃດ? ກະຂາຍດີ ທຸກປີກະຂາຍດີເຈົ້າ. ແມ່ນໆ ລະລາຍໄດ້ ປາກະກິນໄດ້ ອັນນີ້ມັນຈະລະລາຍໃນໂຕເລີຍ. ແລ້ວເຮົາໃຊ້ຫຍັງແດ່ໃນການ ເປັນຕົ້ນກ້ວຍ ເປັນໃບກ້ວຍ ເປັນດອກໄມ້ທຳມະຊາດນີ້ແຫຼະ. ໂດຍ ລາຄາເດເປັນຄືແນວໃດ? 20,000 ກີບເຈົ້າ ຕໍ່ອັນໜຶ່ງ. 20,000 ກີບ. ໂດຍ ພໍດີມາກັບຄອບຄົວ ມາຫຼາຍຄົນແລ້ວມາລອຍ. ໂດຍ ລາຄາເດເປັນຄືແນວໃດ? ກໍບໍ່ໄດ້ແພງ 40 ພັນໄດ້ອັນໃຫຍ່ໆເລີຍ. ມີແຕ່ຝາກກັບຄົນລຸ້ນໃໝ່ເນາະ ອອກພັນສາ ມີແຕ່ຕາມຮີດຕາມຄອງ ເຮັດຕາມຜູ້ເຖົ້າເພິ່ນພາເຮັດມາແຕ່ດຶກດຳບັນເນາະ. ທຸກຄົນໄດ້ເອົາເຮືອໄຟລົງໄປໄຫຼນ້ຳຕາມຄວາມຕັ້ງໃຈຂອງຕົວເອງ ແລະ ກໍບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ປີໜຶ່ງມີເທື່ອໜຶ່ງ ຕໍ່ກັບປະເພນີໄຫຼເຮືອໄຟນີ້ ໂດຍພວກເຂົາເຈົ້າມີຄວາມດີໃຈທີ່ໄດ້ມາໄຫຼເຮືອໄຟ. ມັນມີຫຼາຍຄວາມໝາຍ ແລ້ວກະຮູ້ສຶກວ່າເພື່ອມາຂໍອະທິຖານແດ່ນະ ຢາກໃຫ້ປະສົບຜົນສຳເລັດ ການຮຽນ ແລ້ວກະການເງິນ. ແມ່ນ ແມ່ນ ສ່ວນໜຶ່ງກໍຢາກມາອະທິຖານແດ່ ແລ້ວກະຢາກມາເບິ່ງຫຼິ້ນບຸນ. ໂດຍ ບັນຍາກາດມື້ນີ້ມາເປັນຄືແນວໃດ? ກະຄຶກຄື້ນດີ. ຢາກໄປອະທິຖານໃຫ້ຊີວິດດີຂຶ້ນກວ່າເກົ່າຊະ ໃຫ້ມີສຸຂະພາບແຂງແຮງ ແລ້ວກໍຄວາມຮັກສອງເຮົາໃຫ້ມັນຍາວໄປນັ້ນ. ປະເພນີໄຫຼເຮືອໄຟເປັນປະເພນີທີ່ງົດງາມ ເທິງໜ້ານ້ຳຂອງ ເຕັມໄປດ້ວຍເຮືອໄຟທີ່ມີແສງປະທີບປະດັບຢູ່. ບາງຄົນມີຄວາມເຊື່ອວ່າໄດ້ເອົາຄວາມໂສກເສົ້າ, ສິ່ງທີ່ບໍ່ດີໄຫຼໄປຕາມແມ່ນ້ຳ, ພ້ອມໄດ້ອະທິຖານຂໍພອນໃຫ້ຕົນເອງມີຄວາມສຸກສົມຫວັງໃນສິ່ງທີ່ຕົນປາດຖະໜາ.